ນີ້ພີ່ນ້ອງ ບໍ່ໄດ້ເຫັນໜ້າເຫັນຕາດົນໆ ກັບມາບັດນີ້ ສະບາຍດີ ສະບີດາຍ. ນີ້ ສະບີ ຕາກຢູ່ນາເລີຍ. ໂດຍ. ໂອ້ ອັນນີ້ຄືວຽກເນາະ ແຕ່ລະມື້ແຕ່ລະເວັນພີ່ນ້ອງ. ກາບທັກທາຍສະບາຍດີ ບັນຍາກາດຍາມທ່ຽງໆເນາະ ຫຼັງຈາກທີ່ຫ່າງຫາຍໄປດົນທີ່ບໍ່ໄດ້ລົງຄລິບກໍປະມານ 6-7 ມື້ບໍ່ທ່ານຜູ້ຊົມເນາະ ຫຼືວ່າປະມານອາທິດໜຶ່ງພີ່ນ້ອງເອີຍ. ເນື່ອງຈາກວ່າບ່າວຕຸກຕິດພາລະກິດໄດ້ເດີນທາງກັບບ້ານດ່ວນເນາະ ກະມີວຽກຈຳເປັນທາງຄອບຄົວເນາະ ແລ້ວກະໄດ້ເດີນທາງກັບຄຳມ່ວນດ່ວນເລີຍ. ສຳລັບຄລິບວິດີໂອນີ້ ບ່າວຕຸກກໍໄດ້ເດີນທາງກັບມາເມືອງນອງແລ້ວ ແລະ ຕອນນີ້ບ່າວຕຸກກໍຢູ່ທີ່ບ້ານຕຸ່ມລີ ເມືອງຕາໂອ້ຍ ແຂວງສາລະວັນ. ຈຸດປະສົງຂອງການເດີນທາງກໍນີ້ແຫຼະເນາະ ຕາມຄຳຂໍຂອງ FC ວ່າຄິດຮອດສາມສາວແຮງໆ ວ່າຊັ້ນເນາະ. ມື້ນີ້ເລີຍໄດ້ມີໂອກາດເດີນທາງມາຫາສາມສາວເພິ່ນເນາະ ເພື່ອຈະມາຫຼິ້ນມາເວ້ເອົາໃຈ FC ມື້ນີ້ເນາະ. ອ້າວ ສະບາຍດີ. ສະບາຍດີ. ສະບາຍດີແກ້ວຕາ. ສະບາຍດີ. ໂຕ ເປັນແນວໃດ ຢູ່ພີ້ເລີຍບໍ່ບັດນີ້? ໂດຍ. ມາຢູ່ພີ້ເລີຍເນາະ. ນີ້ພີ່ນ້ອງເອີຍ ໄປໃສມາມື້ນີ້? ຮະ? ມັນ. ຮະ? ຟານມັນ. ຟານມັນ. ໂດຍ. ໂອ້ ຢູ່ໃສຟານມັນນະ? ຟານຢູ່ນາ. ຢູ່ນາບໍ່? ໂດຍ. ໂອ້ ເປັນຈັ່ງໃດ ເມື່ອຍບໍ່ໄປຟານມັນນະ? ເມື່ອຍ. ເມື່ອຍເນາະ. ໂດຍ. ຈັກມື້ລະໄປຟານມັນນະ? ໜຶ່ງມື້. ໜຶ່ງມື້. ໂດຍ. ໂອ້ ໄປມື້ນີ້ ຫາກໍໄປມື້ນີ້. ໂດຍ. ເອົາ ຄືມາໄວແທ້ຊັ້ນນະ? ເບິດແລ້ວ ສອງຄັນລົດ. ໝົດ ມັນໝົດແລ້ວ. ໂດຍ. ໂອ້ ບໍ່ມີແລ້ວບັດນີ້? ຍັງ. ຍັງບໍ່? ຍັງສວນ ຍັງສວນ. ຢູ່ໃສອີກບັດນີ້? ບໍ່ໄດ້ ຢູ່ທາງໃດອີກສວນບັດນີ້? ທາງໜ້າ ຕິດກັນ ທາງໜ້າແຫຼະ. ໂດຍ. ຍັງອີກສວນໜຶ່ງບໍ່? ຢູ່ຫັ້ນແຫຼະ. ຢູ່ນັ້ນແຫຼະ. ໂດຍ. ໂອ້ ອີກສວນໜຶ່ງກໍຍັງຢູ່ນັ້ນ. ມື້ອື່ນໄປອີກບໍ່? ໄປ. ໂອ້ ໄປຟານມັນອີກຄືເກົ່າ? ບໍ່ ໄປແລ້ວ ຟານໄປບັດນີ້. ໄປຕັດບໍ່? ໄປຕັດແລ້ວກໍໄປງັດ. ໂດຍ. ໂອ້ ງັດທັງງັດທັງງັດເນາະນີ້ນະ. ໄປງັດມັນອີກ. ປ້າໂຕ ຫາຍໜ້າຫາຍຕາໄປ. ເປັນຫຍັງຄືສຽງແບບຢາກປ່ຽນໆ? ຮະ? ເປັນຫວັດ. ເປັນຫວັດບໍ່? ໂດຍ. ໂອ້ ເປັນໝົດເລີຍບໍ່ນີ້? ເປັນໝົດທຸກຄົນເລີຍ. ໂດຍ. ເອົ້າ ຢາ FC ຝາກມາໃຫ້ແຕ່ໄທເດ້ຊັ້ນນະ. ກິນ. ກິນຢູ່ບໍ່? ໂດຍ. ໂອ້ ກິນຢົກກິນຢາໄດ້ຍ້ອນຢາຜູ້ບ່າວຝາກມາແຕ່ໄທເນາະ. ນີ້ພີ່ນ້ອງ ບໍ່ໄດ້ເຫັນໜ້າເຫັນຕາດົນໆ ກັບມາບັດນີ້ເປັນຫວັດໝົດພີ່ນ້ອງເອີຍ. ສາມສາວບໍ່ສະບາຍເນາະ. ສຸລິນກໍບໍ່ສະບາຍ. ໂອ້ ບໍ່ໄດ້ໄປຫາມົກຫາໝໍບໍ່? ບໍ່ໄດ້ໄປເລີຍ. ໂດຍ. ເປັນແນວໃດແມ່ເດ້? ແມ່ຢູ່ເຮືອນເດ້? ຄິດຮອດແມ່ບໍ່? ຄິດຮອດ. ຄິດຮອດ. ໂດຍ. ເມືອຢາມແມ່ຢູ່ບໍ່? ບໍ່. ບໍ່ທັນໄດ້ເມືອເລີຍ. ມີແຕ່ແມ່ໄປນີ້. ມີແຕ່ແມ່ມາພີ້. ໂດຍ. ໂອ້ ມາຢູ່ພີ້ເລີຍ. ໂອ້ ຍາມຮ້ອນນີ້ເຮັດແນວໃດ? ນອນກາງຄືນນະ ສາມໄອ້ນ້ອງນະ. ຮະ? ພັດລົມ. ເປີດພັດລົມເອົາ. ເປີດພັດລົມນອນ. ໝົດຄືນ. ໝົດຄືນເລີຍເນາະ. ວືວືຢູ່ນັ້ນແຫຼະເນາະ. ຮ້ອນແຮງດຽວນີ້. ຕອນເຊົ້າກໍປິດ. ຮ້ອນເນາະ. ໜາວຕອນເຊົ້າ. ຕອນເຊົ້າລະໜາວ ຕ້ອງໄດ້ປິດເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ສາມສາວບໍ່ໄດ້ມາຫາດົນໆ ຄິດຮອດຄິດເຖິງນ້ອງໆເພິ່ນເນາະ. ສະບາຍດີ ສະບີດາຍ. ນີ້ ສະບີດາຍ ສະບາຍດີເນາະ. ບໍ່ໄດ້ເຫັນໜ້າເຫັນຕານ້ອງໆເພິ່ນດົນແຫຼະ. ເປັນຈັ່ງໃດທ່ານຜູ້ຊົມ ງາມຄືເກົ່າບໍ່? ເກົ່າແລ້ວ. ງາມຄືເກົ່າເນາະ ງາມກວ່າເກົ່າເນາະ. ອັນນີ້ກໍເປັນຫວັດຄືກັນບໍ່? ເປັນຫວັດ. ໂອ້ ເປັນຫວັດເປັນໄອເນາະ. ໂດຍ. ຊ່ວງນີ້ຕ້ອງຮັກສາສຸຂະພາບແດ່ເດີ. ໂດຍ. ເພາະວ່າຊ່ວງນີ້ນີ້ອາກາດປ່ຽນແປງບ່ອຍເນາະ ເນື່ອງຈາກວ່າບາງເທື່ອແດດ ບາງເທື່ອຝົນ ບາງເທື່ອໜາວເນາະ ປັບສະພາບບໍ່ທັນ. ສາວໆເພິ່ນກໍໄດ້ ເອົ້າ ແມ່ນິຕາເອົາຫຍັງມາຝາກແດ່ນີ້? ໝາກກ້ຽງ. ໝາກກ້ຽງ ໝາກເກີ້ງ. ເອົາໃຫ້ໝໍນີ້ແດ່ນີ້. ໃຫ້ນະ. ເອົາລະ. ເອົາ ເອົາ ໃຫ້ໄປຫຼິ້ນຢູ່ບັດນີ້ ໃຫ້ສະລັນໄປຫຼິ້ນໄປ. ແກ້ເສື້ອ ອ້າຍຖ່າຍຄລິບມັນຊິຕິດເຫຼືອງ. ເປາະໄວ້ ເປາະ. ເປາະລູກສະລັນ. ໄປໃສ່ເສື້ອ. ໄປໃສ່ເສື້ອໄປ ນຸ່ງເສື້ອເດີ. ເຂົາບໍ່ ລາວບໍ່ເຂົ້າໃຈພາສາລາວ. ເປັນໄປຊ່າງຫົວນະ ຫົວແຕກບໍ່? ຄືວ່າບາດມັນຫົວນະ. ແຕກຕາ ຕາ. ມາຈັກໂມງນີ້? ມາແຕ່ຈັກໂມງ? 12 ໂມງບໍ່? ມາແຕ່ສວນນີ້. ໂດຍ 10 ໂມງ 11 ໂມງ. 11 ໂມງ. ໂດຍ. ໂອ້ ເບິດຟານ. ຟານໃສ່ລົດນີ້ບໍ່? ໂດຍ. ເອົາໄປຂາຍແລ້ວບໍ່? ບໍ່. ຟານແລ້ວກໍຕາກ. ຕາກ ຕາກໃຫ້ແຫ້ງກ່ອນ. ໂອ້ ຕາກຢູ່ພຸ້ນ. ໂດຍ. ແລ້ວໄປເກັບ. ໂດຍ. ຕາກຢູ່ນາ. ຕາກຢູ່ນາເລີຍ. ໂດຍ. ໂອ້ ອັນນີ້ຄືວຽກເນາະ ແຕ່ລະມື້ແຕ່ລະເວັນພີ່ນ້ອງ. ບໍ່ໄດ້ພັກ. ບໍ່ໄດ້ພັກ ບໍ່ໄດ້ຢູ່ ບໍ່ໄດ້ເຊົາເລີຍເນາະ. ໂດຍ. ມັນ. ເຮັດນ້ຳມັນເນາະ. ໂດຍ ເຮັດມັນ. ເວົ້າເລື່ອງຂອງມັນເນາະ. ໂດຍ. ບໍ່ແມ່ນເລື່ອງຂອງເຮົາ ເລື່ອງຂອງມັນ. ມັນກະຊິ ອີຫຍັງ ຊິເຮັດເທີແລ້ວ. ຮະ? ຊິຈູດໄຮ່. ໂອ້ ອັນເຮັດສວນມັນແລ້ວຊິຈູດໄຮ່. ໂດຍ. ໂອ້ ຊິໄປຮື້ໄຮ່ອີກມື້ນີ້ເນາະ. ໂດຍ ໜ້າງາມແຮງ. ແຮງບໍ່ເວົ້າເລີຍເນາະ ເປັນຂວັນຟ້າໜ້າດຳເລີຍມື້ນີ້. ຊິຈູດແລ້ວກໍໄປຮື້ເນາະມື້ນີ້ເນາະ. ໂດຍ. ໂອ້ ເຮັດນຳໄຮ່ຕໍ່ອີກມື້ນີ້ເນາະ. ໂດຍ. ຊິໄດ້ເປັນຜູ້ສາວງາມ. ຊິຮອດເດືອນ 4 ແລ້ວເດ້. ໃກ້ຊິຮອດລະດູການແລ້ວເນາະ. ໂດຍ. ໃກ້ຊິຮອດເດືອນ 4 ແລ້ວກໍຕ້ອງໄດ້ຈູດຕ້ອງໄດ້ຫຍັງພີ່ນ້ອງ. ນີ້ແຫຼະ ອັນນີ້ຄືວິຖີຊີວິດຂອງສາວໆເພິ່ນທີ່ບ່າວຕຸກໄດ້ເດີນທາງມາຫາເນາະ ຕາມຄຳຮຽກຮ້ອງຕ້ອງການຂອງ FC ຫຼາຍໆທ່ານເນາະ ຢາກໃຫ້ມາຫານ້ອງໆເພິ່ນ. ອີຫຍັງແດ່ນີ້ ມື້ນີ້ຊິມາຕຳເຂົ້າປຸ້ນມື້ນີ້ນີ້. ເຂົ້າປຸ້ນ. ປາແດກເຮົາເດ້ນ້ອຍ ປາແດກຍັງບໍ່? ຍັງ. ຍັງບໍ່ຢູ່ເທິງ? ມີບໍ່? ມີແລ້ວ. ມີຢູ່ເນາະ. ໃຫ້ສາມສາວຕຳສູ່ກິນ. ຜັກເດ້ນ້ອຍ ຜັກຢູ່ລົດບໍ່? ໄປເອົາໄປ. ເອົາມາໂລດ ເອົາມາຕຳກິນກ່ອນ. ໄປໂລດ. ໄປເບິ່ງດິນບໍ່ມື້ນີ້? ບໍ່ ກິນຕຳເຂົ້າປຸ້ນກ່ອນ ແລ້ວຈັ່ງໄປ. ຕຳເຂົ້າປຸ້ນແລ້ວຈັ່ງໄປເບິ່ງດິນໄດ້ພີ່ນ້ອງເອີຍ ມື້ນີ້ເນາະ. ໝາຍແລ້ວບໍ່? ໝາຍໄວ້ແລ້ວບໍ່? ໝາຍແລ້ວ. ເຂດໃດ ເຂດໃດ ເອົາຫຼັກໄປຝັງແລ້ວ? ຫຼັກແລ້ວ ມີແລ້ວ. ເຊັນແລ້ວບໍ່? ເຊັນກັນຄັກແນ່ແລ້ວບໍ່? ບໍ່ ຍັງ. ຍັງບໍ່? ແຕ່ເຂົາບໍ່ເອົາເນາະ. ເຂົາບໍ່ເອົາ ຢູ່ນີ້ບ້ານຂ້ອຍນີ້ ຖ້າໃຫ້ແລ້ວຄືໃຫ້ເລີຍ. ແຕ່ເຮົາຊິເອົາຄືນນີ້ເດ້. ຍັງບໍ່ແທກ. ຄືນ. ບໍ່ແມ່ນ ມັນຕ້ອງໄດ້ແທກ ຕ້ອງຫາຄົນຢູ່ເມືອງມາແທກໃຫ້. ດຽວໄປເບິ່ງ ດຽວອ້າຍຊິລົມອີກ. ແຕງໂມ. ເຊີຕົວນີ້ ຕົວນ້ອຍນະ ຢູ່ນີ້ແຫຼະ ຮ້ອນຕິຢູ່ເທິງ. ຢູ່ເທິງຮ້ອນບໍ່? ບໍ່ ຕຳ. ກິນຢູ່ໃສ? ກິນຢູ່ນີ້ຕິ ອັນຢູ່ກິນຢູ່ເທິງບໍ່ ແລ້ວແຕ່ ຢູ່ເທິງກໍໄດ້. ຢູ່ນີ້. ຢູ່ນີ້ກໍໄດ້ເນາະ ມັນຮ້ອນເນາະ ຢູ່ເທິງເນາະ. ບໍ່ໄດ້ ບໍ່ໄດ້ ມັນຮ້ອນຫຼາຍ. ຮະ ສັງກະສີແຮງບໍ່? ເອົ້າ ຈະເອ ໃຜມາເອີຍ? ໃຜມາເອີຍ? ໂອ້ຍ ແມ່ນຫຍັງຄືອ້ອຍໆແທ້ດຽວນີ້? ມີແຮງບໍ່? ຮະ? ໄຂ້ ມີແຮງບໍ່? ໄຂ້ ໄຂ້ເນາະ ຈ່ອຍເນາະ. ພຸ້ນ ແມ່ເພິ່ນກໍກຳລັງກູ້ເຂົ້າ ຕາກເຂົ້າ ກູ້ເຂົ້າເນາະ ທາງນັ້ນເນາະ. ເອົາ ຊ່ວຍກັນ. ແລ້ວຈ່ອຍ. ໂອ້ຍ ຈັກກະສອບອັນນີ້? ກະສອບໜຶ່ງ ກະສອບ. ໂອ້ ກະສອບໜຶ່ງ ໄດ້ສ່ຳນີ້. ອັນນີ້ເຂົ້ານາບໍ່? ເຂົ້າໄຮ່. ນີ້ພີ່ນ້ອງ ອາຊີບເພິ່ນ ຕາກເຂົ້າໃຫ້ມັນແຫ້ງກ່ອນໄດ໋ນີ້ ຕາກໃຫ້ແຫ້ງແລ້ວຈັ່ງເອົາໄປສີແມ່ນບໍ່? ເຂົ້າໃກ້ຊິໝົດແລ້ວແມ່ນຕ້ອງໄດ້ຕາກເນາະ. ນີ້ພີ່ນ້ອງເອີຍ ບ້ານສວນແມ່ເຖົ້າ ບ້ານສວນ. ເອົາ ເມຍເຫັນໜ້າຂ້ອຍຢາກຫົວໂລດ. ຂອງຂ້ອຍ ຂອງເຈົ້າ ແມ່ນຂອງເຈົ້າ. ແມ່ເຖົ້າບໍ່ຮູ້ຄວາມ ແມ່ເຖົ້າບໍ່ຮູ້ຄວາມ ບໍ່ຮູ້ພາສາເນາະ. ແມ່ເຖົ້າບໍ່ຮູ້ຄວາມເນາະ. ແມ່ນ ພາສາບໍ່ຮູ້. ມື້ນີ້ໄປໃສ? ມື້ນີ້ບໍ່ໄດ້ໄປກົ້ນມັນບໍ່ມື້ນີ້? ບໍ່ ບໍ່ໄດ້ໄປ. ເອົາ ບໍ່ ເປັນເຈັບເປັນໄຂ້. ເປັນເຈັບເປັນໄຂ້. ລ້ຽງຫຼານ ລ້ຽງຫຼານ. ເອົາເຈົ້າເນາະ. ເຈົ້າ ເອົາເຈົ້າຢູ່ເຮືອນ. ບັນເຈົ້າຕຸດຸກ. ບັນເຈົ້າຕຸດຸງ. ເອົາຫຼານຢູ່ເຮືອນເພິ່ນວ່າເນາະ ບໍ່ໄດ້ໄປໃສ. ແມ່ເຖົ້າເພິ່ນກະບໍ່ສະບາຍແດ່ ຄັນຊິວ່າແລ້ວກະສຸຂະພາບເພິ່ນກະເຈັບອອດໆແອດໆ ເລີຍໃຫ້ເອົາຫຼານຢູ່ເຮືອນເພິ່ນວ່າ. ພໍ່ເຖົ້າໄປໃສພໍ່ເຖົ້ານະ? ພໍ່ເຖົ້າມີແຕ່ກິນເຫຼົ້າ. ເອົາອີກແລ້ວ ໄປກິນ ມີແຕ່ເມົາເຫຼົ້າ. ໄປກິນທາງໃດອີກແລ້ວ? ຢູ່ຄົນນະ ກິນຄວາຍ. ພຸ້ນ ໄປກິນຄວາຍ ໄປກິນຄວາຍ. ໂດຍ ໄປອັນກິນຄວາຍພຸ້ນ. ແມ່ນ. ໂອ້ ສົມພໍແລ້ວນີ້ນະ ເພິ່ນແປງຮ່າງແລ້ວນີ້ເນາະ. ເສື້ອນີ້ເພິ່ນປະແລ້ວນີ້ ເພິ່ນແປງຮ່າງແລ້ວ. ປະເສື້ອແມ່. ເພິ່ນປະເສື້ອແລ້ວ. ມາໃຫ້ພໍ່ເຖົ້າ ເມົາແລ້ວ ເມົາແລ້ວ ບູນແລ້ວ. ມີບໍ່? ຮະ? ບໍ່ ອັນອາມາຄືກິນ ບໍ່ມີ ມາຖ່າຍຄລິບຊື່ ໆ. ອາມາໄດ້ຄືກິນ. ບໍ່ໄດ້ມີຫຍັງພໍ່ເຖົ້າເອີຍ. ເມື່ອລະ ລະກິນເຫຼົ້າ ພຸ້ນ. ເອົາ ໄປໜ້າສອງຖອຍຫຼັງສາມນະທາງນັ້ນ ພໍ່ເຖົ້າເນາະ. ພໍ່ເຖົ້ານີ້ໄປກິນທາງໃດ? ພຸ້ນບໍ່? ຕຶ້ມໆພຸ້ນບໍ່? ສຽງຕູ້ແຫຼະ. ໂອ້ ສຽງຕູ້ບາດໃຈນັ້ນແຫຼະເນາະ. ນີ້ພີ່ນ້ອງ ເພິ່ນແປງຮ່າງໃນຊຸດເກົ່າ ຊຸດປະຈຳການເພິ່ນໄດ້ນີ້ເນາະ. ແປງຮ່າງແລ້ວໄປແລ້ວນີ້ ເມຍກໍເອົາໄປຊັກໃຫ້ແຫຼະ. ເປັນເຈັບຄືກັນ. ເປັນເຈັບຄືກັນ. ໂອ້ ນອນກິນເລີຍບໍ່ເວີຍ? ຮະ ນອນກິນເລີຍບໍ່? ເຈີຍ ນອນກິນເລີຍ. ແຊບບໍ່? ແຊບບໍ່? ແຊບໆເດີ ກິນແຊບໆເດີ. ບາຍສຸລິນ ບໍ່ສະບາຍບໍ່ເຈົ້າຫວາ? ຮະ ເປັນອີ່ສັງ? ເປັນໄຂ້ບໍ່? ຖອກທ້ອງບໍ່? ອັນນີ້ເປັນຫຍັງ? ເປັນໄຂ້? ເປັນໄຂ້ ເຈັບໝົດ. ເຈັບ ເຈັບກະໂຕ. ໂອ້ ບໍ່ໄດ້ພາໄປຫາໝໍຊະ? ພາໄປຫາໝໍໄປກວດເບິ່ງ. ກູຊິນຊື້ຢາແລ້ວ. ໂອ້ ຊື້ຢາມາໃຫ້ກິນ. ກະດຽວວ່າໄປໃຫ້ເພິ່ນກວດເບິ່ງກ່ອນ ຈັ່ງກິນໄດ້. ໄປ. ອັນນີ້ເປັນໝໍເອງເລີຍ? ຈ້າເລີຍ. ເປັນໝໍເອງເລີຍບໍ່? ຮະ? ເຂົ້າປຸ້ນໜ້ອຍຕະນະ ເປັນນະຕະ. ນີ້ຜັກສະຫຼັດ ປູກຜັກສະຫຼັດນີ້ກິນບ້ານເຮົານີ້ແຊບໆ. ບ້ານເຈົ້າເອີ້ນຜັກອີ່ຫຍັງອັນນີ້? ບັດຫຍັງນີ້? ເກ ບັດມານ ບັດຜັກກາດ. ບັດຜັກກາດ. ສະຫຼັດບໍ່? ສະຫຼັດ ອີໝໍສະຫຼັດ. ອີໝໍສະຫຼັດເນາະ. ອີໝໍສະຫຼັດນີ້ເນາະ. ບ່ອນໜຶ່ງກະຮີບຣູ ບ່ອນໜຶ່ງກະບັດມັນມານ. ກະນີ້ກະລາວກະ ເຮີ້ຍ ຕ້ອງບັດສະຫຼັດ. ຜັກສະຫຼັດແຫຼະນີ້. ຜັກສະຫຼັດ. ບ້ານຂ້ອຍ ອີໜຶ່ງບັດຜັກກາດມັນມານ. ແຕ່ເຈົ້າບໍ່ເຄີຍປູກຜັກອັນນີ້ເນາະ? ບໍ່ເຄີຍ. ບໍ່ເຄີຍປູກ. ອັນນີ້ກິນກັບຕຳເຂົ້າປຸ້ນນີ້ແຊບແທ້ໆນີ້ເດ້. ອັນນີ້ແຊບກວ່າຜັກກະປີບໍ່? ແຊບກວ່າອີກອັນນີ້. ຖ້າເຈົ້າເບິ່ງໂລດ ເຈົ້ານະຜູ້ມັກກິນນະ ເອົາໃສ່ນີ້ ນີ້ ຈັບເຂົ້າປຸ້ນເສັ້ນໃສ່ນີ້ ແລ້ວກໍຫໍ່ໃສ່ນີ້ ແລ້ວກໍກິນ ປ້າ ກວາບ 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 ແຊບສຸດຍອດເລີຍ. ອັນນີ້ໄດ໋ ຂອງມັກ ຂອງແທ້ ຂອງແຊບ. ສະລິນກໍແຊບບໍ່? ໄປ ຂຶ້ນໄປຕຳຢູ່ເທິງບໍ່? ໂອ້ ຕຳນີ້ເລີຍບໍ່? ໂອເຄ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ຕູດຸງ ອັນນັ້ນເນາະ ຮ້ອນເນາະ. ຕູດຸງລະຮ້ອນເພິ່ນວ່າ ກໍເລີຍວ່າຊິເອົາລົງມາຕຳກິນຢູ່ນີ້ເລີຍເນາະ ແຊບໆຢູ່ນີ້ເລີຍ. ອ້າວ ມາແຕ່ໃສແມ່ເຖົ້າ? ສະບາຍດີບ້ານຊວນ. ມາແຕ່ໃສ? ມາແຕ່ໄຮ່ບໍ່? ມາແຕ່ໄຮ່. ຊ່າງອັນນີ້ ຍໍເລີ ຍໍເລີ. ໄກ່. ໂອ້ ມີໄກ່ ມີໝູ ມີສັງນີ້. ໄປເຮັດຮີດມາບໍ່? ໂອ້ ໄປຈ້ຳຮີດເນາະ. ຢູ່ດົງພຸ້ນບໍ່? ຢູ່ປ່າພຸ້ນບໍ່? ໂອ້ ມີແຕ່ເອີກັບເອີເນາະ ບໍ່ຮູ້ຫຍັງ ບໍ່ຮູ້ພາສາເນາະ. ຕະລັງປານໃດ ຕະລັງປານໃດລຽວ. ເພິ່ນບໍ່ເຂົ້າໃຈ. ໜ້າດູໜ້າເດີ ມັນນະ. ອັນກິນລະໄດ້ຈາອັນກິນ ອັນຕະອຸດ ໜັງໃຫຍ່ ຈະຍຳກຣອບ. ມາ ເມນູວັນນີ້ ເມນູມື້ນີ້ສາວໆເພິ່ນຊິຈັດການເຮັດຕຳເຂົ້າປຸ້ນພີ່ນ້ອງເນາະ. ຊື້ເຂົ້າປຸ້ນມາໃຫ້ສາວໆຕຳ. ມາກະບິດລະໄມ່ຕຳ. ໄປເອົາຫຍັງນະ? ບິດກະບັດ ຕະກະບັດ. ໄປຊື້ຫຍັງ? ໂອ້ ໄປ ມີກະແລັມບໍ່ຫັ້ນລາວ? ບໍ່ມີ. ຢ້ານວ່າລາວຂາຍກະແລັມ. ເອົາອັນໝົດແຕ່ກະແລັມ. ແມ່ຢາກກິນກະແລັມ. ເທື່ອໜ້າອີກບໍ່ ຊື້ໃໝ່ບໍ່ແລ້ວກັນ. ໂອ້ ຊື້ມາແຕ່ບ້ານຊິບໍ່ໄດ້ແລ້ວ ຄັນບໍ່ໃສ່ກະຕິກມາ. ເພື່ອມາຮອດພີ້ມັນກໍເປື່ອຍ ເຫຼືອແຕ່ໄມ້ເທົ່ານັ້ນແຫຼະ ເຫຼືອແຕ່ດ້າມ. ເອົາຟາງ ເອົາຟາງມາໃສ່. ເອົາໄດ້ນັ່ງ ລ້າງກໍໄດ້ ລ້າງກໍໄດ້. ຕຳເຂົ້າປຸ້ນ ຕຳເຂົ້າປຸ້ນພໍດີ. ມັກແບບລ້າງບໍ່ ຫຼືບໍ່ລ້າງ? ກະຕາມມາກະຕຽບ ກະຕາອິດມາກະບັນ ກະບັນດູກະໂອ້ ກະໄດ້ກະບັນ. ບໍ່ ອັນວາສະໜາ ພໍດີຄິດຢາກ ພໍດີແມ່ນບໍ່? ໂດຍ ຮູ້ແລ້ວ ຂ້ອຍວ່າຢາກກິນສົ້ມເດ້ ຂ້ອຍລົງແຕ່ເຮືອນ ວ່າ ແລ້ວຂ້ອຍຢູ່ນີ້. ອ້າຍຮູ້ແລ້ວ ອ້າຍກໍມາແລ້ວ. ອ້າຍຮູ້ແລ້ວ ອາກາດມັນຮ້ອນນີ້ ນ້ອງໆມັກກິນສົ້ມ. ແລ້ວເອົາໝາກມ່ວງອີກ. ເອົາໝາກມ່ວງ ເຂົ້າປຸ້ນນີ້ມັກ ເພິ່ນກິນຕະຫຼອດເຂົ້າປຸ້ນນີ້ ເພິ່ນມັກກິນ. ແຕ່ວ່າເຂົ້າປຸ້ນເສັ້ນອັນນີ້ ເຂົາເຈົ້າເຮັດເອົານີ້ ກັບໂຕເຂົາເຈົ້າລວກເອົາ ໂຕໃດແຊບ? ແຊບເບິດ. ແຊບໝົດບໍ່? ໂດຍ. ແຊບໝົດສອງ. ຂໍພຽງແຕ່ວ່າໄດ້ຕຳເນາະ. ໂດຍ. ຄັນຕຳກິນແລ້ວແຊບໝົດເພິ່ນວ່າ. ເອົາ ມື້ນີ້ໃຫ້ສາວໆເພິ່ນຈັດການໃຫ້. ຕຳບັກຫຸ່ງ ບັກຫຸ່ງຕະຫຼອດເອີຍ ມົວຊິ ຕະຫຼອດລະບໍ່ຢາກເນາະ. ເອົາເພິ່ນລັງກະດີດາເອີຍ ບໍ່ຈະນັ່ງ. ບັກຫຸ່ງເນາະ ກົກຈົນສົດ ບັກຫຸ່ງນີ້ເນາະ. ບໍ່ແມ່ນໃຫ້ຍົກ. ຮະ? ມັນສູງ ສູງກວ່າ ສູງເນາະ. ຫະຍົງບໍ່? ຫະຍົງ ຫະຍົງລະສູງເນາະ. ຫະຍົງລະສູງເດ້ພີ່ນ້ອງເອີຍ. ເລີຍໄກ ປູກອີກ ບໍ່ມີດິນເນາະ. ທີ່ປູກເອີຍ ກີ່ມັນແຫຼະ ເຕົ້າເຢວ. ເຕົ້າເຢວຢູ່ເນາະ. ໂອ້ ເຕົ້າເຢວໄງ ເຕົ້າເຢວລະແປວ່ານ້ອຍ ໆ ນ້ອຍໆ. ນ້ອຍໆ ເຕົ້າເຢວ ເຕົ້າເຢວ ເກັດໆ ເກັດໆ. ພາສາສັບເພິ່ນນີ້ກໍຄັກເດ້ເນາະ ມີຕົກຢອກເຕົ້າເຢວອີກ ມີເຕົ້າເຢວເພິ່ນວ່າເນາະ. ນີ້ແຫຼະອາຊີບແມ່ເຖົ້າ ນັ່ງລ້ຽງຫຼານນີ້ ລູກສະໃພ້ ແລ້ວກະບັນດາລູກຊາຍເນາະ ຫຼານສາວ ມີຕ່າງໆ ແລ້ວແມ່ນໄປເຮັດວຽກ ວຽກແຕ່ເພິ່ນໄດ້ ແລະຈຸພັນປຸກເອີຍ ແມ່ນໄອ້ມາອ່ານນະ. ຮະ? ຈຸນແຮ່ລະຈຸພັນປຸກໄງໄງດອກ. ງົງເດ້ ແມ່ນຫຍັງ? ຫຼານເຮົາ. ຈຸເຮັດມັນ ເມືອເຮັດມັນ. ບໍ່? ຫຼ ານເຈົ້າ ມາເຮັດມັນຊ່ວຍ. ຮະ? ກີ້ນີ້ເມືອຟານນະມັນ. ໂອ້ ຫຼານນີ້. ໂດຍ ໂອ້ ເພິ່ນວ່າ ຫຼານໄປຟານມັນ ໝົດຫ້າຄົນນີ້ແຫຼະໄປ. ອັນນີ້ແຫຼະ ຫຼານເຮົາ ຫຼານເຮົາຢູ່ ງົງເນາະ ຫຼານເຮົາ ຫຼານເຮົາຢູ່ ຄິດວ່າຫຼານຢູ່ທາງອື່ນມາເຮັດວຽກຊ່ວຍ ບໍ່ແມ່ນ? ບໍ່ແມ່ນ. ຫຼານນີ້ມາ ຫຼານເຮົານີ້ແຫຼະ. ໂອ້ ໄປເຮັດມັນ ໄປເຮັດມັນ ຫາກະມາ. ມາ ເຮັດແລ້ວ ແລ້ວແຫຼະ ກະມາ. ໂອ້ ອັນ ຫຼານນ້ອຍໆເຈັບ ຫຼານ ຢາກກິນນົມ. ຫຼານນ້ອຍໆເຈັບ. ຢາກກິນນົມ ແມ່ເຖົ້າຄືບໍ່ໃຫ້ກິນ? ບໍ່ ບໍ່ ໃຫ້ເຂົ້າກໍບໍ່ກິນ ມີແຕ່ໄຫ້ ມີແຕ່ໄຫ້. ໂອ້ ບໍ່ສະບາຍ ເຈັບທ້ອງເນາະ. ບໍ່ສະບາຍ. ເອີຍ ບໍ່ມີໝາກເຜັດອັນນະ ບໍ່ມີ. ອັນໃດໝາກເຜັດເປັນໝາກບໍ່ມີບໍ່? ບໍ່ມີ. ໝາກເຜັດຫ້າວກໍບໍ່ມີ ໝາກເຜັດຫ້າວກໍບໍ່ມີ ບໍ່ມີ. ວ້າວ ຕຳເລີຍ ໂອ້ຍ ເຈົ້າລະ ເບິດມັນກະໜາ ເຮືອນອາແມັກບໍ່ມີບໍ່? ນ້ອຍຕົວນ້ອຍ ສ່ວນຫຼາຍເຂົາປົ່ນໄວ້. ແມ່ ທາງນີ້ມາແລ້ວພີ່ນ້ອງ ຜູ້ເປັນເອື້ອຍນີ້ເນາະ. ເອົ້າ ຊ່ຳນີ້ຖົງເທົ່າໃດເຂົາເຈົ້າຂາຍນີ້? ພັນໜຶ່ງ. ໂອ້ ອັນນີ້ຖົງລະພັນເນາະ. ໂດຍ ປະມານຖົງລະບາດ 80 ສະຕາງພີ່ນ້ອງ ບໍ່ຮອດຖົງ 2 ບາດ ກໍໄລ່ໃສ່ປະມານຖົງ 2 ບາດໄປ ເຂົາເຈົ້າເຮັດຊ່ຳນີ້ ເຂົາເຈົ້າເອົາອັນນັ້ນເນາະ ເອົາໂຕຖົງໃຫຍ່ໆມາ ແລ້ວມາຮ່າຍຖົງນ້ອຍໆນີ້. ໂດຍ ເອົາ ໃຜຊິຕຳມື້ນີ້ ເຈົ້າບໍ່? ຮະ? ໃຫ້ສາວດາຕຳໃຫ້ກິນເດີມື້ນີ້ເດີ ໃຫ້ທິດາຕຳໃຫ້ກິນເນາະ. ຈັດການ ທິດານັ່ງຢູ່ພີ້. ໂດຍ ນັ່ງເບິ່ງ ໃຫ້ກະຕາເອົາ. ໃຫ້ຜູ້ໜຶ່ງເຮັດອັນໜຶ່ງ ເຮັດອັນສອງ ເອົາພາເຂົ້າລົງມານີ້ເດີ ມາໃສ່ຜັກສະຫຼອກຜັກສະຫຼັດນີ້. ຈັ່ງໃດກໍພາໝາກໂມເລີຍ. ເອົາແບບເຮົາກໍໃສ່ພາເຂົ້າຕັ້ງ ເຮົາຕຳແລ້ວເຮົາກໍໃສ່ພາເຂົ້າ ເອົາຜັກສະຫຼັດໃສ່ແລ້ວກໍກິນ ໃຫ້ມັນງາມໆເດ້. ອັນນີ້ປະເດັນ ເອົາລະ ບໍ່ໄດ້ມາຫາດົນນີ້ ເຮັດໃຫ້ມີລູກແລ້ວ? ໂອ້ຍ ບໍ່ແມ່ນ ອ້າຍກໍຢ່າວ່າແບບນັ້ນ. ອ້າຍຢອກ ອ້າຍຢອກ. ບໍ່ແມ່ນ. ໂອ້ ວິທີເຈົ້າຕຳແບບນີ້ບໍ່? ບໍ່ ວິທີເຈົ້າຕຳແບບນີ້ບໍ່? ບໍ່ແມ່ນ ຄັນເຈົ້າຊິຕຳຊັ້ນນະ ເຈົ້າຕ້ອງໃສ່ອັນນັ້ນກ່ອນ ໝາກເຜັດ ໝາກເຜັດ ນ້ຳຕານ ແປ້ງນົວ ເອົາກະທຽມໃສ່. ເອົາ ບອກ ແລ້ວກໍຈັ່ງຕຳ. ໃສ່ເດ້ ເຂົາເອົາໝາກເຜັດອັນນັ້ນມາໃສ່. ໃສ່ໝາກເຜັດອັນນີ້ບໍ່ແຊບເພິ່ນວ່າ ຕ້ອງໝາກເຜັດ ຕ້ອງໝາກເຜັດ ອັນນີ້ເປັນຢູ່ບໍ່ໂຕນີ້? ໂອເຄ ນີ້ກໍໄດ້ ປິດໃສ່. ໃສ່ຕາມອາຍຸ. ອາຍຸເຈົ້າຈັກປີແລ້ວ? ໃສ່ເລີຍຕາມນັ້ນແຫຼະ. 21. ປິດໝາກເຜັດໃສ່ຕາມອາຍຸ. ຈະໂດຍ 21 ບໍ່? ເອົານີ້ ນັ້ນລະ. ເອົາສັດ ສັດມາ ໃສ່ຕາມໃຈມັກ ມັກເຜັດບໍ່ ຫຼືມັກບໍ່ເຜັດ? ມັກແນວໃດຈັດການເລີຍ ສາມສາວນີ້. ຄິດຢາກສົ້ມຢູ່ບໍ່? ຢາກ. ຮະ? ຮະ? ຢາກ. ຄິດຢາກບໍ່? ໂດຍ. ນັ່ງນີ້ກໍໄດ້ເຈົ້າ ນັ່ງນຳກັນ. ບໍ່ນັ່ງ ໃສ່ແລ້ວບໍ່ ແປ້ງນົວກັບນ້ຳຕານນະ? ເອົາແປ້ງນົວກັບນ້ຳຕານໃສ່ກ່ອນ. ເກືອບໍ່ໃສ່ບໍ່? ບໍ່. ເອົາ ໂອເຄ ໂອເຄ ພໍ ພໍ. ໂອ້ຍ ເຂົ້າປຸ້ນຫຼາຍ ໄດ້ກິນ ແລ້ວຈັ່ງຕື່ມຕອນຫຼັງ. ເອົາ ໃຫ້ສາວໆເພິ່ນກິນ ຕຳນ້ຳຕານ ຕຳນ້ຳຕານວ່າຊັ້ນ ບໍ່ແມ່ນຕຳເຂົ້າປຸ້ນ. ຕຳເຂົ້າປຸ້ນຊຸບກິນມື້ນີ້ເນາະ. ອາເລັກແລ້ວມາເດີນໃນອວຍເມື່ອກີ້ເຕີນ. ຮະ ເວົ້າຫຍັງ? ມັນບໍ່ແຫຼກ. ມັນບໍ່ແຫຼກບໍ່? ໂດຍ. ເອີ ກໍແບບນີ້ແຫຼະ ແບບແຫຼກແດ່ບໍ່ແຫຼກແດ່ນີ້ລະຈັ່ງຄັກ. ກິນຕຳເຂົ້າປຸ້ນມັນກໍສຸດຍອດເທົ່ານັ້ນແລ້ວ ອາກາດຮ້ອນໆຈັ່ງຊີ້ເນາະ. ໂດຍ. ແຖວນີ້ບໍ່ມີອັນບ່ອນຊື້ເນາະ. ບໍ່ມີບ່ອນຊື້ ຈັກຊິຊື້ຢູ່ໃສແມ່ນບໍ່? ໂດຍ. ຈັບແປັບໜຶ່ງ. ອັນນີ້ກໍຄືເຮົາໄດ້ເດີນທາງມາຕາມຄຳຮຽກຮ້ອງຕ້ອງການຂອງ FC ຫຼາຍທ່ານ ຢາກໃຫ້ມາຫາສາວໆເພິ່ນເນາະ ຫຼືວ່າມາຫາສາມສາວເພິ່ນ ບ່າວຕຸກກໍໄດ້ພາມາແລ້ວ ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ກໍມີແຕ່ຊື້ເຄື່ອງຂອງເລັກໆນ້ອຍໆເນາະ ມາຝາກ ໄປແລ້ວ ນ້ອງເພິ່ນ ມາໃຫ້ເພິ່ນໄດ້ພໍໄດ້ຢູ່ໄດ້ກິນ ພໍໄດ້ມີບ່ອນນັ່ງລົມກັນເນາະ. ຈຸດຫຼັກໆທີ່ວ່າມານີ້ກໍຄືຢາກມາໄປເບິ່ງດິນນຳ ເພາະວ່າຈະຢູ່ທາງດ້ານໂຊນນອກ ນ້ອງໆເພິ່ນກຳລັງອັນນັ້ນຢູ່. ໂອເຄພີ່ນ້ອງເອີຍ ດຽວ ຖ້າໃຜຢາກຕິດຕາມຮັບຊົມເນາະ ກໍຝາກທ່ານຜູ້ຊົມໄປຕິດຕາມໃນ EP ຕໍ່ໄປ. ສຳລັບ EP ນີ້ນີ້ ກໍຊິຂໍຈົບຄລິບໄວ້ພຽງສ່ຳນີ້ກ່ອນເນາະ. ພົບກັນໃໝ່ໃນ EP ໜ້າເນາະ. ສຳລັບ EP ນີ້ ບ່າວຕຸກ ແລະກໍສາມສາວຂໍລາໄປກ່ອນນະ. ສະບາຍດີ. ສະບາຍດີ. ບາຍບາຍ. ບາຍບາຍ.